ປາດ ໜ້າຈະເປັນໄກ່ຜູ້ບໍ່? ໄກ່ຜູ້ເນາະ. ຮູ້ບໍ່ວ່າມື້ໃດເຂົາຂຶ້ນເຮືອນ ຮູ້ບໍ່? ຮູ້ນະ. ມື້ໃດເຂົາຂຶ້ນ? ວັນເສົາ. ວັນເສົາ ມາລັກກິນກາງຄືນ. ໂອ້ ຮູ້ວ່າມັນລັກກິນກາງຄືນ ຄືບໍ່ມາເບິ່ງກາງຄືນ? ເອົາຊາບນະ ຊາ ໄປຊິວ່າ ມັນເອົາໂທລະສັບເປື່ອຍກໍຄ່ອຍ ຈ່ອຕະ ອອນ ຄືຕ້ອງລົງ ໄປ ລົງໄປເດີ ອອນເຊຍລອງ ນັ້ນນະ. ກາບສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງຝັ່ງລາວເນາະ ແລ້ວກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ບ່າວຫຼ້ານ້ອຍກະໄດ້ມາຫານ້ອງຕຸ້ຍ ນ້ອງມຸ້ຍ ນ້ອງງຽງ ແລ້ວກະນ້ອງໆຂອງເພິ່ນແຕ່ເຊົ້າໆ ພີ່ນ້ອງ. ກໍຄືເຮົາໄດ້ຍິນຂ່າວວ່າເພິ່ນຈະມັດແຂນແມ່ໃຫຍ່ແມ່ຍ່າເພິ່ນເນາະພີ່ນ້ອງເນາະ. ເຮົາກະມາແຕ່ເຊົ້າພີ່ນ້ອງ ກ່ອນເຮົາຊິເຂົ້າໄປເວົ້າຖາມ ສອບຖາມເລື່ອງລາວຂອງເພິ່ນເນາະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເດີເນາະ. ໄປພີ່ນ້ອງ ໄປກັນເລີຍ. ໂຕພີ່ນ້ອງ ເປີດພາບອອກມາ ຕາເວັນຍັງແສງຈ້າເລີຍແຕ່ເຊົ້າໆ ມື້ນີ້ພີ່ນ້ອງເອີຍ. ອຸ້ຍເນາະ ເຮົາເຫັນນ້ອງໄອ້ສັງເກາະ ນ້ອງມຸ້ຍບໍ່? ໂອ້ ນ້ອງມຸ້ຍ ສະບາຍດີເດີ ນ້ອງມຸ້ຍ ສະບາຍດີ ສະບາຍດີ. ເຮັດອີສັງ ຄືວ່າເຫັນອັນ ເມື່ອກີ້ຍັງວ່າເຫັນໜຶ້ງເຂົ້າຢູ່ ສຸກແລ້ວເຂົ້າ? ໂດຍ. ໂຕ ເຂົ້າເພິ່ນສຸກແລ້ວ. ອັນນີ້ຫັ້ນປີ້ງ ອີຫຍັງອັນນີ້ ປີ້ງຂຽດ. ໂດຍ. ພີ່ນ້ອງ ປີ້ງຂຽດນ້ອງມຸ້ຍນີ້ ໃຫ້ບ່າວຫຼ້ານ້ອຍກິນຊະເດີ. ໂດຍ. ໄດ້ບໍ່? ໂດຍ. ໂດຍຢ່າງດຽວເນາະ ບໍ່ໄດ້ແລ້ວ ຂອງນ້ອງເພິ່ນປີ້ງ ເພິ່ນກະໃຫ້ນ້ອງເພິ່ນໄດ້ກິນເນາະ. ປີ້ງກົບ ຫຼື ປີ້ງຂຽດ ເຮົາກະບໍ່ຮູ້ເນາະ. ມື້ນີ້ເຂົາຊິຜູກແຂນນັ້ນຍ່າບໍ່? ໂດຍ. ໂອ້ ເຮົາກະໄດ້ຍິນຂ່າວມາເມື່ອກີ້ນີ້ພີ່ນ້ອງເອີຍ ບໍ່ໄດ້ຕັ້ງໃຈມາຜູກແຂນດອກ ແຕ່ວ່າເຮົາມາເຮັດເຮືອນອ້າຍຕົ້ນເນາະ ຄືວ່າມາອັບເດດເຮືອນອ້າຍຕົ້ນ. ເຮືອນອ້າຍຕົ້ນມື້ນີ້ເພິ່ນກະກຳລັງຊິສ້າງເດ້ພີ່ນ້ອງ ກະຄືເພິ່ນຊິເຮັດໃນຮູບແບບທີ່ດຶງອອກມາເນາະ ເຮືອນອ້າຍຕົ້ນເນາະ. ໂອ້ ພີ່ນ້ອງ ເຮົາຊິໄປເບິ່ງເພິ່ນຕົ້ມໄກ່ບໍ່ນະ ໃນໝໍ້ນະ? ໂດຍ. ອໍ ຊິໄປເບິ່ງເພິ່ນຕົ້ມໄກ່ພີ່ນ້ອງ ໄປ. ແລະບ່ອນທີ່ເຮົາຢູ່ຕອນນີ້ກະຄືເຮືອນຂອງນ້ອງຕຸ້ຍເນາະພີ່ນ້ອງເນາະ. ກະຄືເຮືອນນ້ອງຕຸ້ຍກະມີຂ່າວດີອີກ ວັນທີ 11 ກະໜ້າຈະເປັນມື້ອື່ນເນາະພີ່ນ້ອງ ເພິ່ນຈະຂຶ້ນເຮືອນເນາະ ຈະເຮັດພິທີຂຶ້ນເຮືອນ. ມື້ນີ້ເຮົາຊິມາເບິ່ງເອື້ອຍເພິ່ນຕົ້ມໄກ່. ກ່ອນອື່ນກະຂໍສະບາຍດີເດີເອື້ອຍ ສະບາຍດີ. ໂອ້ຍ ແດດເນາະຂ້າງນີ້ ມາຢູ່ຂ້າງນີ້ແຫຼະ. ຕົ້ມໄກ່ຈັກໂຕອັນນີ້ຮະ? ສອງໂຕ. ຕົ້ມສອງໂຕ. ໂອ້ ເຮົາກະບໍ່ຮູ້ເນາະພີ່ນ້ອງເນາະ. ເຮົາບໍ່ຮູ້ວ່າເພິ່ນຜູກແຂນມື້ນີ້ເນາະ. ໄກ່ສອງໂຕ ຂໍອະນຸຍາດເປີດເບິ່ງເດີພີ່ນ້ອງ. ປາບ ອໍ ໜ້າຈະເປັນໄກ່ຜູ້ບໍ່? ໄກ່ຜູ້. ໄກ່ຜູ້ເນາະ ເປັນຕົ້ມໄກ່ພີ່ນ້ອງ ຊິຜູກແຂນນັ້ນຍ່າເນາະ. ໄປພີ່ນ້ອງ ໄປເບິ່ງຍ່າເພິ່ນ ຜູກແຂນຍ່າເພິ່ນມື້ນີ້. ສະບາຍດີເດີຍ່າເດີ ສະບາຍດີເດີ. ໂດຍ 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 ໂດຍ. ເປັນຈັ່ງໃດອາການໄຂ້ ຄືຈັ່ງວ່າບໍ່ດີຈັກເທື່ອເດນີ້? ຈັກ ບໍ່ຈັກ. ຍັງບໍ່ສ່າງຢູ່ ຕັ້ງແຕ່ເຫິງແລ້ວເນາະ. ກິນຢົມກິນຢາຢູ່ບໍ່? ກິນ ຄືເກົ່າລູກ. ກິນຄືເກົ່າ. ພີ່ນ້ອງ ອັນນີ້ກະຄືຍ່າຂອງນ້ອງຕຸ້ຍເນາະ ທີ່ເພິ່ນເບິ່ງແຍງນ້ອງຕຸ້ຍມາຕັ້ງແຕ່ນ້ອຍໆ ແມ່ນບໍ່ຍ່າ? ໂດຍ. ເນາະ ມື້ນີ້ເພິ່ນຊິຜູກແຂນພີ່ນ້ອງ ຮັບຂວັນກະວ່າແມ່ນເນາະ. ໂດຍ. ກະຄືທາງລາວນີ້ເນາະ ຖ້າເກີດວ່າບໍ່ເຊົາໄຂ້ຈັກເທື່ອເນາະ. ໂດຍ. ຄັນວ່າເປັນຄວາມເຊື່ອຂອງຜູ້ເຖົ້າຜູ້ແກ່ເພິ່ນ ກະຄືຂວັນນີ້ບໍ່ໄດ້ຢູ່ໃນເນື້ອໃນໂຕເນາະ ບາງເທື່ອກະ ໂດຍ ຄືເພິ່ນວ່າພີ່ນ້ອງ ຕັ້ງແຕ່ພໍ່ແຕ່ແມ່ເພິ່ນວ່າຂວັນໄປປ່າໄປດອນວ່າຊີ້ນະ. ໂດຍ. ໄປບ່ອນ ໄປຫາຢູ່ຫາກິນ ແລ້ວກະຂວັນບໍ່ມານຳ ບາງເທື່ອກະວ່າແມ່ນເນາະ. ໂດຍ. ກະເລີຍຊິໄດ້ເຮັດພິທີຮັບຂວັນຜູກແຂນເນາະພີ່ນ້ອງເນາະ. ມາແຕ່ເດິກພີ່ນ້ອງເອີຍມື້ນີ້. ແຕ່ຢານີ້ໄດ້ກິນແລ້ວ? ກິນແລ້ວ. ກິນແລ້ວ. ເຂົາໃຫ້ກິນແບບໃດຢາ? ໃຫ້ກິນແບບເປັນຊຸດບໍ່ ຫຼືວ່າເປັນອັນ ເປັນຊຸດ. ກິນເປັນຊຸດ. ໂດຍ. ກໍຍັງບໍ່ດີເນາະ. ໂດຍ. ອັນຕະລາຍເດ້. ຄັນວ່າໄຂ້ນີ້ມັນໄດ້ເຂົ້າໄປແລ້ວ ຖືວ່າອອກຍາກເດ້. ອອກຍາກ ເນາະ. ເຮືອນຂອງນ້ອງຕຸ້ຍອັນນີ້ກໍໄດ້. ຈັ່ງໃດກໍໃຫ້ຫາຍໄວເຊົາໄວເດີຍ່າເດີເນາະ. ໂດຍ. ສຸຂະພາບເຂັ້ມແຂງ ແລ້ວຈັກໜ້ອຍຈັ່ງຊິຜູກແຂນເນາະ. ໂດຍ. ໂດຍ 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 ໂດຍ. ພຸ້ນ ສາວໆ. ອັນນີ້ກໍຄືບ້ານຂອງນ້ອງຕຸ້ຍພີ່ນ້ອງ. ໂອ້ຍເນາະ ໂອ້ ທັງລົມກະຈູດອີກພີ່ນ້ອງເອີຍເນາະ. ຈັກໜ້ອຍຈັ່ງຊິລົງໄປມອດ ເພາະວ່າອັນຕະລາຍເຕີບເດ້ພີ່ນ້ອງເນາະ. ເຮືອນຍັງບໍ່ທັນໄດ້ຂຶ້ນ ຊິມາຈູດໄຟກະຖືວ່າບໍ່ໄດ້ເນາະ. ເຮົາຊິຂຶ້ນມາເບິ່ງ ເມື່ອກີ້ເຮົາເຫັນນ້ອງມຸ້ຍບໍ່? ໂອ້ ນ້ອງມຸ້ຍອີ່ຫຼີເນາະ. ນ້ອງມຸ້ຍກວາດເຮືອນກວາດຫ້ອງເນາະ. ຮູ້ບໍ່ວ່າມື້ໃດເຂົາຂຶ້ນເຮືອນ ຮູ້ບໍ່? ຮູ້ນະ. ມື້ໃດເຂົາຂຶ້ນ? ວັນເສົາ. ວັນເສົາ. ໂດຍ. ມື້ນີ້ວັນຫຍັງມື້ນີ້? ມື້ນີ້ວັນຫຍັງກໍນະ? ວັນຈັກ. ວັນບໍ່ຈັກ. ວັນບໍ່ຈັກນີ້ມັນເປັນວັນແບບໃດເນາະ? ເຮົາກໍບໍ່ຮູ້ຄືກັນເນາະ ພີ່ນ້ອງເນາະ. ກວາດເນາະນີ້ ໃຫ້ເຮັດຄວາມສະອາດ. ເອົ້າ ບໍ່ຮູ້ມື້ໃດຈັ່ງວ່າເຮັດຄວາມສະອາດ ອັນນີ້ບໍ່ຮູ້ມື້ຂຶ້ນ. ປາດໂທ້ ຊິບອກໃຫ້ກໍໄດ້ເດີ. ເຂົາຂຶ້ນມື້ວັນເສົາເນາະ. ໂດຍ. ມື້ນີ້ມື້ວັນຄານ ມື້ນີ້ຍັງຈັກມື້? ມື້ນີ້ມື້ວັນຄານ ມື້ວັນເສົາຂຶ້ນ ຍັງຈັກມື້ເຂົາຈັ່ງຊິໄດ້ຂຶ້ນ? ບໍ່ຈັກຄືເກົ່າພີ່ນ້ອງເອີຍ. ແຕ່ເພິ່ນກໍວ່າບໍ່ຈັກຄືເກົ່າເນາະ. ກໍຄືມື້ນີ້ເປັນມື້ວັນສຸກເນາະພີ່ນ້ອງເນາະ. ມື້ອື່ນເພິ່ນກະຊິໄດ້ຂຶ້ນເຮືອນເນາະ ຂອງນ້ອງຕຸ້ຍ ນ້ອງມຸ້ຍ ນ້ອງງຽງ ແລ້ວກະນ້ອງໆເພິ່ນອີກສອງຄົນເນາະພີ່ນ້ອງ. ແຕ່ເພິ່ນຊິໄດ້ມີເຮືອນໃໝ່ ຢູ່ແບບອິດສະຫຼະແລ້ວພີ່ນ້ອງ. ບາດນີ້ຢູ່ແບບວ່າໝັ້ນຄົງພີ່ນ້ອງເອີຍເນາະ. ກະຊິໝັ້ນຄົງຂຶ້ນກວ່າເກົ່າເນາະພີ່ນ້ອງເນາະ. ເພິ່ນກະຊິໄດ້ທຳການເກັບກວາດຄວາມສະອາດ ແລ້ວກະລາຍລະອຽດເລັກນ້ອຍເນາະ. ມື້ອື່ນນີ້ຕຽມງານພີ່ນ້ອງເອີຍເນາະ. ເຮົາກະຊິໄດ້ມາແຕ່ດຶກແຕ່ເຊົ້າ ມື້ອື່ນກະ ມື້ນີ້ກະມາແຕ່ເຊົ້າຄືກັນພີ່ນ້ອງເອີຍ. ປາດໂທ້ ມາຕັ້ງແຕ່ 6 ໂມງເນາະ 6 ໂມງ ເດີນທາງ 6 ໂມງ ມາຮອດພີ້ 7 ໂມງກວ່າໆ ພີ່ນ້ອງ. ເປັນເວລາ 1 ຊົ່ວໂມງເນາະ ເດີນທາງເນາະ ກະຖືວ່າໄກເຕີບເນາະ. ຫົນທາງກະຄ່ອນຂ້າງທີ່ຈະຍາກລຳບາກແດ່ພີ່ນ້ອງເອີຍ. ກວາດສະອາດເລີຍເດີ. ສຸດຍອດ ສຸດຍອດ. ນ້ອງຕຸ້ຍເພິ່ນກະຢູ່ນີ້ພີ່ນ້ອງ. ເບິ່ງ ສອບຖາມເພິ່ນກ່ອນ. ສະບາຍດີເດີນ້ອງຕຸ້ຍ ສະບາຍດີ. ເກັບອີ່ສັງອັນນີ້ຫາ? ພອຍກໍມີ ຄືບໍ່ເອົາພອຍກວາດ? ຢາກເກັບ ຢາກເກັບເນາະ. ເມື່ອກີ້ນີ້ເຮົາຖາມນ້ອງມຸ້ຍເນາະວ່າມື້ໃດເຂົາຂຶ້ນເຮືອນ. ນ້ອງຕຸ້ຍຮູ້ບໍ່ວ່າມື້ໃດເຂົາຂຶ້ນເຮືອນ? ມື້ວັນເສົາ. ມື້ວັນເສົາ. ເນາະ. ຍັງອີກຈັກມື້ເຂົາຈັ່ງຊິຂຶ້ນ? ບໍ່ຮູ້. ກໍເປັນວ່າບໍ່ຮູ້ຄືເກົ່າເນາະ. ມື້ນີ້ວັນຫຍັງຊະມື້ນີ້? ບໍ່ໄດ້ເບິ່ງ. ຮະ? ບໍ່ໄດ້ເບິ່ງວັນ. ບໍ່ໄດ້ເບິ່ງວັນ. ເນາະ. ກໍຄືເກົ່າຫັ້ນແຫຼະ ມື້ນີ້ກໍວັນອັງຄານອີກຫັ້ນແຫຼະ. ວັນອັງຄານ. ວັນອັງຄານໄດ໋ມື້ນີ້. ແມ່ນແລ້ວຫວາ? ມື້ນີ້ວັນອັງຄານເນາະ ມື້ອື່ນກໍວັນເສົາ ກໍມື້ອື່ນເຂົາຊິໄດ້ຂຶ້ນເຮືອນໃຫ້ເພິ່ນ. ວັນສຸກ. ອັງຄານ. ມື້ນີ້ວັນສຸກ. ໂອ້ ວັນສຸກກັບວັນສຸກ ວັນສຸກກັບວັນສຸກ ກໍຄືມື້ອື່ນເຂົາຊິຂຶ້ນເຮືອນເພິ່ນເນາະພີ່ນ້ອງ. ໂອ້ ວັນສຸກ. ນ້ອງມຸ້ຍອັນເກັບກະກວາດຄວາມສະອາດເພື່ອຕຽມງານເນາະພີ່ນ້ອງເນາະ. ອັນນີ້ເກັບລົງໃຫ້ໝົດໄດ໋ນີ້ຮະ ທັງຖ້ວຍທັງກະຊັງນີ້ນະ. ອັນນີ້ກະເອົາລົງໄປມ້ຽນຢູ່ລຸ່ມກໍໄດ້ ອັນນີ້ ນີ້ເອົາລົງໄປມ້ຽນຢູ່ລຸ່ມກໍໄດ້ ອັນລູກຕິ່ງນີ້ນະ. ໂຕ ເປັນຈັ່ງໃດ ດີໃຈຢູ່ວ່າຈະໄດ້ຢູ່ເຮືອນແລ້ວໄດ໋ມື້ອື່ນນີ້? ດີໃຈບໍ່? ດີໃຈເນາະ. ຊ່າງເພິ່ນກໍມາເບິ່ງຄວາມຮຽບຮ້ອຍພີ່ນ້ອງ. ເປັນກວາດຕອນນີ້ກໍໄດ້ເນາະ ກວາດຊ້າຍກວາດຂວາ ກວາດໜ້າກວາດຫຼັງ. ສະອາດແລ້ວ. ຍັງ. ຍັງ ຍັງໄດ້ພີ່ນ້ອງ. ນີ້ກໍຊິໄດ້ເກັບອອກເນາະ. ເຂົ້າມາເບິ່ງທາງໃນກ່ອນພີ່ນ້ອງ ບໍ່ທັນໄດ້ເຂົ້າມາເບິ່ງທາງໃນຊັ້ນ. ອຸ້ຍ ເຂົ້າມາເບິ່ງທາງໃນເນາະ. ທາງໃນ. ເອົ້າ ນ້ອງຕຸ້ຍ ເຂົ້າຄືສະຢູ່ໃນນີ້ນະ? ຫຶ? ເຂົ້າຄືສະຢູ່ໃນນີ້? ໜູກິນ. ໜູກິນ. ໂອ້ ບໍ່ທຳມະດາເດ້ ເຮັດບຸນໄປພ້ອມເນາະ. ເຮັດບຸນໄປພ້ອມ ໃຫ້ໜູກິນເຂົ້າພ້ອມ. ມັນລັກກິນກາງຄືນຫຼືກາງເວັນອັນນີ້? ກາງຄືນ. ມັນລັກກິນກາງຄືນ. ຮູ້ວ່າມັນລັກກິນກາງຄືນ ຄືບໍ່ມາເບິ່ງກາງຄືນ? ບໍ່ຫັນ. ບໍ່ຫັນ. ບໍ່ຫັນ ຄືມັນມືດ. ໂອ້ ມັນມືດເນາະ. ເອີ ແມ່ນອີ່ຫຼີ ມັນມືດເດ້ພີ່ນ້ອງ. ຍ້າຍໂຊລາເຊວຂຶ້ນມາເປັນໄດ? ມື້ໃດເຂົາຊິຍ້າຍຂຶ້ນມາໃຫ້? ບໍ່ຮູ້ແຫຼະ. ສຸດຍອດພີ່ນ້ອງ ບໍ່ຮູ້ແຫຼະອີກແຫຼະ. ເອົາ ກວາດເລີຍທາງໃນ. ພຸ້ນ ກວາດມາແຕ່ເທິງພຸ້ນ. ຫ້ອງນ້ອງຕຸ້ຍ. ອັນນີ້ຫ້ອງນ້ອງຕຸ້ຍເນາະ. ຫ້ອງກາງຫັ້ນຫ້ອງຜູ້ໃດເກາະ ນ້ອງມຸ້ຍຫຼືນ້ອງງຽງ? ນ້ອງມຸ້ຍ. ຫ້ອງກາງຫ້ອງນ້ອງມຸ້ຍ. ຫ້ອງສຸດທ້າຍຂອງນ້ອງງຽງ ແລ້ວກໍນ້ອງອີກສອງຄົນ. ບໍ່ທັນກິນຕິເຂົ້າເຊົ້າ? ຫຶ? ບໍ່ທັນກິນເນາະເຂົ້າເຊົ້າ. ຖ້າກິນອັນນັ້ນ ງານຜູກແຂນນະບໍ່? ເນາະ. ຜູກແຂນກັນ. ຜູກແຂນຫັ້ນເປັນຫຍັງເຂົາຈັ່ງຜູກແຂນບໍ່? ຫຶ? ເປັນຫຍັງເຂົາຈັ່ງຜູກແຂນ? ຂວັນຍ່າໄປ. ຂວັນຍ່າໄປ. ເນາະ. ເພິ່ນໄປໃສລະ? ບໍ່ຮູ້. ບໍ່ຮູ້ແຫຼະເນາະ. ຄືຫຍອກນ້ອງເພິ່ນເດ້ພີ່ນ້ອງເນາະ. ເຂົາອັນຊິຜູກແຂນຍ່າເພິ່ນເນາະ. ແລ້ວຄືວ່າໝໍມາເບິ່ງບໍ່? ໝໍມາເບິ່ງ ແລ້ວໝໍວ່າແນວໃດບັດນີ້? ເຂົາວ່າຂວັນໄປ. ເຂົາວ່າຂວັນໄປ ໝໍວ່າ. ເນາະ. ກໍເລີຍໄດ້ຮັບຂວັນ. ເນາະ. ເດີ ກວາດໄດ້ເຢັນ. ກວາດແລ້ວແຫຼະ. ຈັກໜ້ອຍເພິ່ນກະຊິຜູກແຂນເນາະພີ່ນ້ອງເນາະ. ຈັກໜ້ອຍເພິ່ນກະຊິເຮັດພິທີຜູກແຂນເນາະ. ແຕ່ວ່າອັນຄວັນໄຟທັງລຸ່ມນີ້ບໍ່ຢາກໃຫ້ມີບໍ່ໄດ້ເດີນ້ອງຕຸ້ຍເດີ. ໄຟທັງລຸ່ມບໍ່ຢາກໃຫ້ດັງເດີເນາະ. ຄັນເປັນໄປໄດ້ກໍຢາກໃຫ້ມອດແມ່ນກ່ອນຫັ້ນນະ. ເພາະວ່າເຮືອນກະບໍ່ທັນຂຶ້ນເນາະ. ບໍ່ຢາກໃຫ້ດັງໄຟຫັ້ນນະ. ບໍ່ວ່າຊິອັນຢ້ານກໍວ່າແມ່ນ ແລ້ວກະມັນຢາກເໝັນອັບກໍວ່າແມ່ນເນາະ. ດັງໄຟໃນຕາລ່າງເຮືອນກະ ເວລາຄວັນມັນຂຶ້ນມາ ມັນກະເໝັນອັບເນາະພີ່ນ້ອງເນາະ. ຄືມັນເໝັນຄວັນຫັ້ນແຫຼະ. ແລ້ວກະເພື່ອຄວາມປອດໄພແດ່ ກະບໍ່ຢາກໃຫ້ດັງໃນຕາລ່າງເນາະ. ເຮືອນກະຍັງໃໝ່ຢູ່. ປຶບ ເຂົ້າໄປ ລຽບຮ້ອຍພີ່ນ້ອງ. ປະຕູນີ້ກະມືຢາກອັດກະອັດເອງເນາະ. ເນາະ ປະຕູກະໄດ້. ໄປພີ່ນ້ອງ ອອກໄປເບິ່ງງານຜູກແຂນຕໍ່ບັດນີ້ ເພາະວ່າເພິ່ນກຳລັງຊິເລີ່ມພິທີເນາະ. ເອົາລະທຸກຄົນ ຫຼັງຈາກເຮົາລົງມາແຕ່ເຮືອນຂອງນ້ອງຕຸ້ຍເນາະ ເຮົາກະຊິໄດ້ຂຶ້ນມາເຮືອນຍ່າຂອງເພິ່ນຕໍ່ເນາະ. ກະຄືຊິມາຜູກແຂນເພິ່ນກໍວ່າແມ່ນເນາະພີ່ນ້ອງເນາະ. ຂໍອະນຸຍາດຂຶ້ນເຮືອນກ່ອນພີ່ນ້ອງ. ອຶບ ນີ້ພີ່ນ້ອງ ເຮືອນເພິ່ນ. ຢູ່ພ້ອມໜ້າພ້ອມຕາພີ່ນ້ອງເອີຍ. ມື້ນີ້ກໍມາກັບບ່າວສັນຍາ ເຫັນເມືອງຊົນເນາະພີ່ນ້ອງ. ອ້າຍຕົ້ນກໍມາເດ້ພີ່ນ້ອງມື້ນີ້. ຜູກແຂນເພິ່ນພີ່ນ້ອງ ກະໃກ້ຊິຮອດເວລາແລ້ວລະເນາະ ເພາະວ່າຄົນມາກະຫຼາຍເຕີບເນາະ ກະຊິພ້ອມໜ້າພ້ອມຕາກັນຫຼາຍເຕີບ ແລ້ວກະຖືວ່າໃກ້ຊິຮອດເວລາແລ້ວລະເນາະ. ຜູກແຂນມາເທົ່າ ຕອນນີ້ເນາະ ຕອນນີ້ແຫຼະ ເອົາເຂົ້າໄປ ເອົາເຂົ້າໄປ. ອ່ະ ເພິ່ນຊິເຂົ້າແລ້ວ ມາ ເຮົາກໍຊິເຂົ້າຄືກັນ. ແລ້ວ ແລ້ວຊິຍໍເຮືອນນະ. ອໍ ສະບາຍດີເດີ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ເຮົາຕ້ອງນັ່ງໝ່ອງແມະບໍ່? ບໍ່ ບໍ່ແມະ ບໍ່ແມະກໍໄດ້ ໄດ້ໝົດ. ອໍ ບໍ່ແມະກໍໄດ້ເນາະ. ເອີ ໄດ້ ມັນເມື່ອຍເດ້ ຫານັ່ງບໍ່ແມະນະ ມັນເປັນຫຍັງເປັນລອຍ. ໂດຍ. ຕາມອັນພາເຈາະ ຜູກແຂນ ເຈາະພໍ ເອົາ ມູດ ມູດນ້ຳຈ້າທີ່ນັ້ນໜ້ອຍ ວ່າທີ່ນັ້ນນະ ຕ້ອງໃຫ້ບອກທີແລກ ລະວຽປາກ ລະວຽແຈ່ວ ເອົາຈ້ຳໄດ້ ປາກ ເອົາມາຈ້ຳ ເຕີຈ້ຳ ເອົາໄກ ຈ້ຳກໍເອົາລະວຽ ກາປາກ ກວງປາກ ແຕກ ຕອນແຈ່ວ ກ້ອງ ນັ້ນ ກາໄປລະວຽປາກ ໃນທີ່ຊັດ ໃນຈື່ ຮັບເອດ ຮັບເອດ ຕອນເປາະນ້ອງເພິ່ນ ກໍບໍ່ຈູດຕົວກະເດັດ ເຕີຈູດຕົວກະເດັດ ມັນກ່ອນເລີຍກະມັນນີ້ ມີກ່ອນ ມີກ່ອນເຈົ້ານັ້ນເປັນຜູ້ລອດພັດ ເຕີຈູດຕົວກະເດັດ ໃນ ຈື່ມັນແລ້ວແຄ້ວຄາດ ເອົາຊາບນະ ຊາ ໄປຊິວະ ສັບເຕີເນາະ ເຄີຍຍ້ອຍສັດເນາະ ກ່ອນເນາະ ສັດ ກ່ອນສັດ ດອກເປີ ດອກເປີ ຕາມຫຼັກແລ້ວກະຊິໃຫ້ອັນລູກຫຼານເພິ່ນຜູກກ່ອນເນາະພີ່ນ້ອງ ຜູກກ່ອນ ໃຫ້ລູກໃຫ້ຫຼານເພິ່ນຜູກກ່ອນເນາະພໍ່ເນາະ ເຈົ້າ ເຈົ້າຖືກເຈົ້າກະໄດ້ ຕັ້ງດອກຕັ້ງເດີເນາະ ເຈົ້າຖືກໂຕກະໄດ້ ນີ້ ກ່ອນເລືອກໄກ່ ເລື່ອງກ່ອນຂອງມັນນະ ເຈົ້າ ລອດຂາດໜ້ອຍນີ້ ເຈົ້າ ຕະກຸນຖືກໂຕກະໄດ້ ມັນຢູ່ດີມີແຮງ ໃຈເມື່ອຍໃຈມຶນນ້ອງ ຂອງລວຍເຈົ້າ ອອມໄດ້ຂອງບ້ານ ລູກກິນປາຫາກິນເຂົ້າເຖາະ ເຈົ້າຖືກເຈົ້າກະໄດ້ ແກ້ວກະກາງກະໂມນະຊັບ ມີກອນກະມັນນະ ກອນເຈົ້າ ເຈົ້າຖືກເຈົ້າກະໄດ້ ແກ້ປະປັນແປປັນແປ ແກ້ເມື່ອຍໃຈມຶນ ການແຊນເນາະ ແຊນເທເມືອງໃຈ ຄວັນໜ້ອຍ ແລະ ເນຍ ຊາດເຊີ ເອົາເລີຍເນາະ ຊາດ ມາ ມາ ເອົາດີກວ່າເຂົາ ໂອ້ຍ ແວຈະນູນໄດ້ ອົນພຶມມາກາ ອອນລາຍກາເຕີ ຈອຍເປາະ ພວກເລື່ອງພືດ ຕັ້ງລົງຕັ້ງເລີນີ້ ເລື່ອງກ່ອນ ເລື່ອງກຸມານນັ້ນ ຕູ້ ຕູ້ ຕູ້ກະເດ ມີເຈົ້າ ມີປະລອຍຂັນນ້ອຍນີ້ ຂັນເປາະ ຊື່ ເຈົ້າ ຕຸກທຸນ ຕຸກ ສະໜຸກໂຄຂະ ໃນລັດຖະບານຕະຫຼາດມັນເດີ ເວີຍ ອາສັດລະຕອ ລະເວີຍ ຕະຊອງຕະບາຍ ດ້ວຍ ມາໄດ້ປາກ ເອົາສັດ ອາໂຕຍ ສັດນີ້ ເປະ ສັດອັນນີ້ ສັດອັນນີ້ ອັນນີ້ ອັນນີ້ ສັດນີ້ ສັດ ຍາກາເຈົ້າ ຍາກາເຈົ້າ ສັດນີ້ ກະເທື່ອງເນາະ ກະເທື່ອງເນາະ ສັນຍາເພິ່ນຊິຜູກເນາະ ໄປເສຍມາຂອບມາເຂັນ ເອົາ ສາທຸເດີ ພໍມາເຖິງເຊົ້າ ໃຫ້ບຸນໃຫ້ຍືນເນາະ ໃສແສງ ພໍມາເຖິງຍາມແລງໃຫ້ໃສແສງໄຟຟ້າ ມັນຍືນ ມັນຍືນ ມັນຍືນໄດ້ແມ່ເຖົ້າເດີ ຄວັນໄປປ່າໄປດົງ ໃຫ້ມາເຮືອນ ມາໝົດ ມາຢູ່ນຳລູກນຳເຕົ້າ ລູກຫຼານຢູ່ໃນເຮືອນໃນຊານ ຊິຢູ່ກັບໃຜ ທຸກຍາກໄປຍັງເນາະ ແມ່ນ ໂດຍ ໂດຍ ເອົາມາຢູ່ນຳລູກນຳຫຼານເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ສາ ທຸ ຄົນໄດ້ເຂົ້າປ່າໄດ້ປຸກແລ້ວເນາະ ຫັ້ນລະ ຊັດ ຊັດ ອາເຕີ ຊັດ ມໍ ມາ ມໍໄປ ໄດ້ ມໍແງງ ມໍໄປ ມໍຕຸນ ຄືຢາກໄດ້ຊັດໄດ້ໄປແນວໃດໄປ ນີ້ຈະໄປງ່າຍພໍດີເນາະ ມີອະໄລນະ ໂນຕະອ່ອນ ຄືເກໃຫ້ ເກາະໃຫ້ເອົາໄໝ ມັນເອົາຈວກໂທລະສັບ ເປື່ອຍກໍ ຈອຕະ ອ່ອນໆ ຄືຕ້ອງລົງ ໄປ ລົງໄປເດີ ອ່ອນເຊຍລອງ ນັ້ນນະ ກະເກີຍ ທຳມະ ທຳໃຫ້ຕະຄືດອນໄດ້ສ່ຳໃດ ທີ່ຮຽບຮ້ອຍພີ່ນ້ອງ ບັດນີ້ ຜູກແຂນຍາເປັນທີ່ຮຽບຮ້ອຍແລ້ວບັດນີ້ ໂດຍ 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 ໃຫ້ລູກກິນປາຫາກິນເຂົ້າ ແມ່ນ ນັ້ນແຫຼະ ໄປທຸກຜູ້ຊັ້ນ ໄປລົງໄປປ່າເນາະ ໂດຍ ເອົາມາຢູ່ເຮືອນໃນຊານນີ້ ໂດຍ ຊັດເອົາມາ ຊັດ ເຈາະ ເນີຍ ເຈາະ ເຈາະ ຊັດ ເອົາ ເຄີຍ ເຄີຍກໍມາໝົດແຫຼະເນາະ ເຄີຍກໍມາໝົດ ລູກຫຼານກໍເຕັມເຮືອນ ເຕັມເຮືອນເຕັມຊານນີ້ແຫຼະ ໃຜຊິບໍ່ ເອົາໄວ້ ເຂົາເຈົ້າເວົ້າວ່າຝັນໄປເນາະ ຝັນໄປ ຝັນໄປທຸກຄົນ ແລະເພິ່ນຈະໄດ້ ໄປເອົາຄືນນີ້ເດ້ ຢູ່ໃສເພິ່ນ ໃຊ່ລະນ້ອງໝວຍ ເວົ້ານຳແມ່ ຮ້າຍກວາດນີ້ດີກວາດເຂົ້າ ວ່າໄດ້ແມ່ ປາໂຕມັດແຂນແລ້ວແຫຼະພີ່ນ້ອງເອີຍ ນັ້ນລະ ໝົດແລ້ວບໍ່ພາຍບັດນີ້ ໝົດລະ ເອົາໝົດແລ້ວກໍເອົາໄປໄດ້ບັດນີ້ ແຈມນະ ບໍ່ໄດ້ ເຈົ້າເປັນເຂີຍໃຫຍ່ເນາະ ບໍ່ເປັນເຂີຍໃຫຍ່ ເຮົາວ່າເຂີຍ ເອົາ ນີ້ ນີ້ ມາເຂີຍ ຕະເລີງ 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 ຕະເລີງນີ້ນະ ນີ້ ອັນວ່າເກ ສັດອັນນີ້ຊື່ສັດ ຈາດອຍ ຈາດ້ວຍນີ້ ຊື່ຈານີ້ລະ ມຶມແລ້ວແຄ້ວຄາດ ຢູ່ດີມີແຮງເດີ. ອອນລຸກກິນປາ ຫາກິນເຂົ້າ ໃນແຍະນະປະໄດ ຈາມໂຕະໂຕະມຸກູ ນະເກີຍ ແຕ່ລອກເລີຍຊຽງ ອອນໂຊະຣັງຫາງມີເຕີເຕີໃນຈົງມັດກັດຈຸກນີ້ ອອນແຄດຄັກບລະແບງ ການແຄດໃຈແຊງ ການແບງໃຈເຊຍ ອອນເອີດດົງເລີໃນຕຸ້ຍຕຸໂຕກະເດດຈານັ້ນຄື ອອນມຸດໃຈເມື່ອຍໃຈມຶນເນາະ ໄປ ຊື່ດັງຊື່ຖອຍ ໄປ ມາແຍະເດີ ເດີ ບລັງ ເດີ ເດີ ເອົາ ອັນນອກ ຈາດອຍ ຈານດ້ວຍ ນ້ອຍກໍເລີຍ ເອະ ມຸກູຮາ ອັນນີ້ຄືງວດເດີງາລາວພຸງລວມ ອອນເຢັນອອນລົມ ຕອງດົງຕອງເດີໃນ ອາຍະນູ ອອນຢູ່ດີມີແຮງເຕີ ອອນໃຈເມື່ອຍໃຈມຶນເນາະ ອອນລຸກກິນປາ ຫາກິນເຂົ້າເຕີ ມີກອນເມຍເຈົ້າໃນ ເຕີຕຸເຕີກະເດດໃນ ອອນເຢັນນະເດີໃນ ເຢັນລົມໃນ ຄື ມາເຮັດບລອງ ຕ້ອງຈ້ຳອັນນ້ຳແລ້ວກະເຫຼົ້າອີກບໍ່? ເອີ ເຫຼົ້າອີກເດ້ ໃຫ້ມັນກິນໝົດກ່ອນ. ຄືເມື່ອກີ້ເພິ່ນຈ້ຳນ້ຳ ບັດນີ້ເພິ່ນຊິຈ້ຳເຫຼົ້າເນາະ. ເມື່ອກີ້ເພິ່ນຈ້ຳນ້ຳ ງວດເດີ ງາລາວພຸງລວມ ອັນນີ້ງວດບລອງຢາ ຢາ ເອົາງວດບລອງຢາເລີຍ ງວດບລອງລອຍນີ້ ອອນເນາະ ຕາລາງແຊງ ຣີຕາລາງຊອ ອອນງວດອັນນີ້ລະ ຄືອອນຢູ່ດີມີແຮງເຕີ ຢູ່ເຢັນເປັນສຸກເຕີ ຕອງລົງຕອງເດີ ອອນໃຈໃຈ ຈະອອນລະກະນ້ອງໃຈເມື່ອຍໃຈມຶນນ້ອງ ອາຍະນູກະເດ ຊື່ເອີຍ ສັດອັນນີ້ລະ ເອີ ສະໜຸກເອີຍ ວັນນີ້ ອອນລືມ ນະກະລືມນະກະອອນກາວເຕີ ຢູ່ເຢັນເປັນສຸກ ຊື່ດັງຊື່ຖອຍ ເຊັດ ເຊັດຢຳ ຕອຍ ຕອຍເດ້ ກະຕັບມາ ກະຕັບ ກະຕັບ ຊື່ລືມເຕີ ຊາ ຕາຍົວຊາ ເອີ ໂອ້ຍ ກະເນຍ ອະລື ຊາໄປເທື່ອ ຊາ ເອົາ ເອົາ ຊາ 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 ໂອ້ຍ ເຍົາຍື ເຍົາຍື ເອົາ ເປາະເດີ ເລີ ໄປເຖິງດອງນັ້ນ ເອີ ໄປເຖິງດອງເວີຍ ສຳເລັດ ເນາະ ເອົາເລີຍ ໄປເວີຍ ເອົາເລີຍຈ້າ ຈ້າ ຈ້າ ບໍ່ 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 ຮະ ບໍ່ ຍັງບໍ່ຫິວ ຍັງບໍ່ຫິວນະ ເອີ ເຈ້ນ້ອຍ ຊັ້ນໆ ໄປຍໍເຮືອນກ່ອນ ຍໍເຮືອນກ່ອນ ເອີ ຍໍເຮືອນ ເຈ້ນ້ອຍມາກິນ ຖືວ່າສຳເລັດເນາະ ສຳເລັດ ເອີ ສຳເລັດ ໂດຍ ເອົາ ຢູ່ດີມີແຮງ ເອີ ຢູ່ດີມີແຮງ ໂດຍ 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 ໝົດທຸກຄົນ ອ້າຍຈິມໄຮໂຊຊະເດີ ບຸນຂຶ້ນເຮືອນອີກ ໂດຍ ນັ້ນແຫຼະ ຄືເພິ່ນສຳເລັດເນາະ ສຳເລັດຈິງໆ ໂອເຄເນາະພີ່ນ້ອງ ກະຄືເຮົາຜູກແຂນເສັດສິ້ນເປັນທີ່ຮຽບຮ້ອຍເນາະ ກະຄືເສັດສິ້ນພິທີຜູກແຂນແມ່ຍ່າຂອງນ້ອງຕຸ້ຍເນາະພີ່ນ້ອງເນາະ ກະຄືເພິ່ນບໍ່ສະບາຍເນາະພີ່ນ້ອງ ສະຫຼຸບແລ້ວເນາະ ອັນສາເຫດທີ່ເພິ່ນຜູກແຂນນີ້ຄື ໜຶ່ງ ບໍ່ສະບາຍ ແລ້ວກະໝໍເພິ່ນມາເບິ່ງເນາະ ໝໍເພິ່ນມາສ່ຽງເບິ່ງ ກະຄືຂວັນເພິ່ນບໍ່ໄດ້ຢູ່ໃນໂຕເນາະພີ່ນ້ອງເນາະ ກະຄືຖ້າເປັນອັນຄວາມເຊື່ອຖືຂອງອັນຄົນລາວ ຫຼືວ່າຄົນບູຮານແຕ່ກີ້ກໍວ່າແມ່ນເດ້ພີ່ນ້ອງ ແຕ່ຖ້າບໍ່ສະບາຍນີ້ກະເຂົາຈະ ຄັນບໍ່ດີຈັກເທື່ອເນາະ ເຂົາຈະຜູກແຂນພີ່ນ້ອງເນາະ ກະຄືຮັບຂວັນກໍວ່າໄດ້ເນາະພີ່ນ້ອງເນາະ ກະຄືຮັບຂວັນພີ່ນ້ອງ ແລະນີ້ກະຄືອັນພາບບັນຍາກາດໃນເຮືອນຂອງນ້ອງຕຸ້ຍໃນມື້ນີ້ເນາະ ໃນຄອບຄົວຂອງນ້ອງຕຸ້ຍພີ່ນ້ອງ ເປັນງານຜູກແຂນນ້ອຍໆ ແຕ່ວ່າອົບອຸ່ນເນາະພີ່ນ້ອງເນາະ ເຮົາເຫັນແລ້ວເຮົາກໍຍັງອົບອຸ່ນເນາະ ແຕ່ຖ້າເປັນງານຜູກແຂນໃຫຍ່ໆນີ້ກໍຊິອົບອຸ່ນກວ່ານີ້ເນາະພີ່ນ້ອງເນາະ ແຕ່ວ່າເພິ່ນສາມາດເຮັດໄດ້ສ່ຳນີ້ກໍຖືວ່າດີເນາະພີ່ນ້ອງເນາະ ເພິ່ນຈະໄດ້ອັນສຸຂະພາບແຂງແຮງເນາະພີ່ນ້ອງເນາະ ເອົາລະທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວຫຼ້າກໍຊິຂໍຈົບຄລິບພຽງເທົ່ານີ້ເນາະ ໃຫ້ທຸກຄົນໄປຕິດຕາມກັນຄລິບໜ້າ ສຳລັບຄລິບນີ້ບ່າວຫຼ້ານ້ອຍຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.